ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ກຸມພາ 2026 ໂດຍມີທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງເມືອງອຸທຸມພອນ, ທ່ານ ແຖວຄຳ ພົມມະວົງ ເລຂາພັກເຈົ້າເມືອງ ພ້ອມດ້ວຍຄະນະນຳຂັ້ນເມືອງ, ນັກທຸລະກິດ ແລະ ມວນຊົນເຂົ້າຮ່ວມ. ທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນໄດ້ກ່າວວ່າ, ງານບຸນຄັ້ງນີ້ມີຄວາມໝາຍສຳຄັນຢ່າງເລິກເຊິ່ງທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງປວງຊົນລາວທັງຊາດ, ຊຶ່ງການນຳເມືອງພ້ອມດ້ວຍປະຊາຊົນໃນທົ່ວເມືອງໄດ້ພ້ອມໃຈກັນຫ້າງຫາກະກຽມ ໃນການຈັດງານບຸນກອງເຂົ້າ ຮ່ວມກັບອຳນາດການປົກຄອງ ແລະ ປະຊາຊົນປຸ້ມລຸມສາມັກຄີກັນ. ຈຸດປະສົງກໍເພື່ອເປັນການອະນຸລັກປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມໄວ້ໃຫ້ລຸ້ນລູກຮຸ່ນຫຼານໄດ້ສືບທອດຕໍ່ໆໄປ, ພ້ອມທັງເປັນການເຕົ້າໂຮມຄວາມສາມັກຄີ, ກຳລັງແຮງຂອງສັງຄົມໃນທົ່ວເມືອງ. ເຊິ່ງພາຍໃນງານກໍມີຫຼາຍກິດຈະກຳ ເປັນຕົ້ນ ການສະແດງສິລະປະວັນນະຄະດີ, ນັກຮຽນຈາກໂຮງຮຽນກຸ່ມດົງທາ, ໂພນເດື່ອ, ພີນ, ໜອງບົວທອງ, ກຸ່ມເຊໂນ, ຂະບວນກອງຕຸ້ມ, ກອງຫ່າງ ແລະ ຂະບວນຟ້ອນບ້ານອຸດົມມີໄຊ, ອັນໄດ້ເຮັດໃຫ້ບັນຍາກາດໃນງານຄັ້ງນີ້ຄຶກຄື້ນມ່ວນຊື່ນ. ພາຍຫຼັງຊົມການສະແດງ, ຜູ້ແທນ ແລະ ມວນຊົນກໍໄດ້ເຂົ້າຮ່ວມພິທີແຫ່ຂວັນເຂົ້າສູ່ພິທີ, ໂດຍມີພະສົງສາມະເນນ ແລະ ບັນດາແຂກ ພ້ອມດ້ວຍມວນຊົນເມືອງອຸທຸມພອນເຂົ້າຮ່ວມຢ່າງຫຼວງຫຼາຍ. ທັງນີ້ກໍເພື່ອເປັນການຮັກສາຮີດຄອງປະເພນີທີ່ເຄີຍປະຕິບັດກັນມາ, ເພື່ອໃຫ້ເຍົາວະຊົນອະນຸຊົນຮຸ່ນຫຼັງໄດ້ຮຽນຮູ້ການເຮັດນາປູກເຂົ້າໃນແຕ່ລະຍຸກແຕ່ລະສະໄໝ ມີການພັດທະນາໄປເລື້ອຍໆ. ເຊິ່ງປັດຈຸບັນປະຊາຊົນໄດ້ນຳໃຊ້ເຄື່ອງຈັກທັນສະໄໝເຂົ້າໃນການຜະລິດ, ເຮັດໃຫ້ເຄື່ອງມືການຜະລິດແບບເກົ່າເລີ່ມສູນຫາຍໄປເລື້ອຍໆ. ພິທີໄດ້ຈັດຂຶ້ນໃນອາທິດຜ່ານມາ ໂດຍການມອບຂອງທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ, ຕາງໜ້າຮັບໂດຍທ່ານ ສົມບັດ ປັນຍາສິດ ປະທານຄະນະກຳມະການປົກຄອງເມືອງນາກາຍ, ມີຄະນະກຳມະການຄຸ້ມຄອງໄພພິບັດແຂວງ, ຄະນະກຳມະການຄຸ້ມຄອງໄພພິບັດເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ເຂົ້າທີ່ນຳມາມອບໃນຄັ້ງນີ້ແມ່ນປະເພດເຂົ້າສານເຈົ້າ ຈຳນວນ 15 ໂຕນ, ລວມມູນຄ່າ 225 ລ້ານກີບ, ເພື່ອນຳໄປມອບຕໍ່ໃຫ້ແກ່ປະຊາຊົນຄອບຄົວຜູ້ທຸກຍາກ ແລະ ບ້ານເປົ້າໝາຍທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດປະຈຳປີ 2025 ຜ່ານມາ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ພ້ອມດ້ວຍຄະນະພະແນກຂອງແຂວງ ກໍໄດ້ສືບຕໍ່ຢ້ຽມຢາມ ແລະ ມອບອຸປະກອນການຮຽນ ພ້ອມດ້ວຍເຄື່ອງກິລາຈຳນວນໜຶ່ງ ໃຫ້ແກ່ອຳນາດການປົກຄອງບ້ານ ແລະ ນັກຮຽນ ຢູ່ທີ່ໂຮງຮຽນມັດທະຍົມບ້ານທົ່ງ ເມືອງນາກາຍ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ປຶ້ມຂຽນ, ຊຸດກິລາ, ບານເຕະ, ກະຕໍ້, ໃຫ້ກຽດມອບຂອງທ່ານ ໄຊຊະນະ ໂຄດພູທອນ ຮັບໂດຍຕາງໜ້າອຳນາດການປົກຄອງບ້ານທົ່ງ, ມີການນຳຂອງແຂວງ, ການນຳເມືອງນາກາຍ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມເປັນສັກຂີພະຍານ. ເຊິ່ງບ້ານທົ່ງປະກອບມີສາມຄຸ້ມບ້ານຄື ບ້ານທົ່ງ, ນາສີດາ ແລະ ນາດ່ານ, ລວມມີ 310 ຫຼັງຄາເຮືອນ, 380 ຄອບຄົວ, ມີປະຊາກອນ 1,635 ຄົນ, ຍິງ 847 ຄົນ. ໃນນັ້ນ, ຄອບຄົວພົ້ນທຸກມີ 359 ຄອບຄົວ, ເທົ່າກັບ 94.47 ສ່ວນຮ້ອຍ. ຄອບຄົວທຸກຍາກມີ 21 ຄອບຄົວ, ເທົ່າກັບ 5.52 ສ່ວນຮ້ອຍ. ມີໂຮງຮຽນອະນຸບານໜຶ່ງແຫ່ງ, ໂຮງຮຽນປະຖົມສາມແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ. ບ້ານທົ່ງໄດ້ປະກາດເປັນບ້ານຈົບຊັ້ນມັດທະຍົມຕອນຕົ້ນ. ອາຊີບຕົ້ນຕໍຂອງປະຊາຊົນແມ່ນເຮັດນາ, ປູກຝັງ ແລະ ລ້ຽງສັດ. ຄຳວ່າເຂົ້າຈີ່ ໄດ້ແກ່ເຂົ້າໜຽວປັ້ນເປັນກ້ອນ, ຈີ່ໃຫ້ສຸກດ້ວຍໄຟ. ໃນມື້ທີ່ຈະເຮັດບຸນນີ້, ທາງວັດເພິ່ນຈະປະກາດໃຫ້ຊາວບ້ານໄປເຕົ້າໂຮມກັນທີ່ວັດ ເພື່ອກຽມເຂົ້າທີ່ຈະຈີ່, ກຽມໄມ້ໄວ້ສຽບເຂົ້າ, ເຄື່ອງທາເຂົ້າຈີ່ ຈະເປັນໄຂ່ ຫຼື ໃສ່ນ້ຳອ້ອຍຂ້າງໃນໃຫ້ຫອມຫວານມັນ ກໍແລ້ວແຕ່ສັດທາຂອງບຸກຄົນນັ້ນໆ. ການຕັ້ງໄຟຈີ່ເຂົ້າ ຕ້ອງໄດ້ເຮັດແຕ່ເຊົ້າ, ພໍເຂົ້າຈີ່ສຸກກໍເອົາໄປຖວາຍພ້ອມກັບຈັງຫັນເລີຍ ແລະ ອາຫານຫວານຄາວຢ່າງອື່ນໆ. ເມື່ອເຖິງຍາມຖວາຍ, ເພິ່ນຈະນິມົນພະສົງສາມະເນນພາຍໃນວັດມາໂຮມກັນທີ່ຫໍແຈກ. ຫົວໜ້າພາໄຫວ້ພະຮັບສິນຈົບແລ້ວ, ພະສົງສູດຖວາຍພອນແລ້ວ, ຈຶ່ງນຳເອົາເຂົ້າຈີ່ນັ້ນໃສ່ບາດ, ຍໍໄປຖວາຍພະສົງພ້ອມພາເຂົ້າ. ເມື່ອສັນສຳເລັດແລ້ວ, ພະສົງໃຫ້ພອນອະນຸໂມທະນາ ແລະ ເທດເລື່ອງນາງປຸນນະທາສີຖວາຍເຂົ້າຈີ່ແດ່ພະພຸດທະເຈົ້າ, ຊຶ່ງເປັນເລື່ອງກ່ຽວກັບຄວາມເປັນມາຂອງບຸນເຂົ້າຈີ່. ນາງປຸນທະນາສີເປັນຄົນທຸກຍາກລຳບາກ, ແຕ່ເມື່ອໄດ້ພົບພະພຸດທະເຈົ້າແລ້ວ ເກີດຄວາມສັດທາ, ແຕ່ບໍ່ມີຫຍັງມາຖວາ າຍ ນອກຈາກແປ້ງເຂົ້າຈີ່ທີ່ເປັນຂອງຕ້ອຍຕ່ຳ ແລະ ບໍ່ຄິດວ່າພະພຸດທະອົງຈະຮັບສັນ. ພະພຸດທະອົງໄດ້ເປີດບາດຮັບເອົາເຂົ້າຈີ່ຈາກນາງປຸນທະນາສີ ແລ້ວນາງສັນເຂົ້າຈີ່ກ້ອນນັ້ນໃຫ້ນາງເຫັນ. ຫຼັງຈາກນັ້ນໄດ້ສະແດງທຳມະເທດສະໜາວ່າ ຂຶ້ນຊື່ວ່າໂພຄະສົມບັດຂອງບຸກຄົນຕະນີ ຫຼື ຄົນຂີ້ຖີ່ ອັນມີຢູ່ໃນມະນຸດໂລກນີ້ ຈັກມາກມາຍເປັນໝື່ນເປັນແສນ ຫຼື ຫຼາຍກວ່ານັ້ນກໍຕາມ, ຫາປະເສີດເທົ່າກັບເຂົ້າປັ້ນໜຶ່ງອັນ ບຸກຄົນໃຫ້ທານດ້ວຍຄວາມສັດທາບໍ່ໄດ້, ເພາະວ່າໂພຄະຊັບທີ່ມີຢູ່ກັບຄົນຕະນີນັ້ນ ບໍ່ເປັນປະໂຫຍດອັນໃດເລີຍ. ເວລາຕໍ່ມາເມື່ອນາງປຸນທະນາສີໄດ້ເສຍຊີວິດ ກໍໄດ້ໄປເກີດຢູ່ເມືອງສະຫວັນ ສະເຫວີຍທິບສົມບັດ ມີນາງຟ້າ 1000 ເປັນບໍລິວານ. ກໍເພາະອານິສົງທີ່ນາງໄດ້ຖວາຍເຂົ້າຈີ່ປັ້ນນັ້ນໃຫ້ແກ່ພະພຸດທະເຈົ້ານັ້ນເອງ. ດ້ວຍເຫດນັ້ນ, ຄົນລາວຊາວພຸດເຮົາຈຶ່ງໄດ້ເຮັດບຸນເຂົ້າຈີ່ສືບທອດກັນມາຈົນເຖິງປັດຈຸບັນ. 2 ກຸມພາ 2026 ໄດ້ມີກອງປະຊຸມທົບທວນການຄຸ້ມຄອງການເງິນຂອງແຜນງານໂຄງການທີ່ນຳໃຊ້ທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກຕ່າງປະເທດ, ໂດຍການເປັນປະທານຂອງທ່ານ ວິເລດ ກິນນາວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ, ມີບັນດາຄະນະຫ້ອງການ, ຄະນະກົມ, ຕາງໜ້າຈາກບັນດາກົມ, ກະຊວງຂະແໜງການ, ຫົວໜ້າ, ຮອງຫົວໜ້າໂຄງການ, ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ວິເລດ ກິນນາວົງ ໄດ້ມີຄຳເຫັນວ່າ, ກອງປະຊຸມສະຫຼຸບຕີລາຄາທົບທວນການຈັດຕັ້ງປະຕິບັດບັນດາໂຄງການທີ່ນຳໃຊ້ທຶນຊ່ວຍເຫຼືອທາງການເພື່ອການພັດທະນາ ຫຼື ສກພ ແມ່ນມີຄວາມໝາຍສຳຄັນ ເພາະໄດ້ພ້ອມກັນສະຫຼຸບຕີລາຄາ ແລະ ປະກອບຄຳຄິດຄຳເຫັນໃສ່ການຈັດຕັ້ງປະຕິບັດບັນດາໂຄງການທີ່ນຳໃຊ້ທຶນຊ່ວຍເຫຼືອເພື່ອການພັດທະນາ ສກພ ໃນປີ 2025 ທີ່ຜ່ານມາ. ພ້ອມນັ້ນໄດ້ມີການປຶກສາຫາລືແລກປ່ຽນບົດຮຽນກ່ຽວກັບຈຸດດີ, ຈຸດອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດຜ່ານມາ ແລະ ກຳນົດທິດທາງແຜນການຮ່ວມມືກັນໃນການຈັດຕັ້ງປະຕິບັດການນຳໃຊ້ເງິນຊ່ວຍເຫຼືອເພື່ອການພັດທະນາໃນປີ 2026 ນີ້. ທຶນຊ່ວຍເຫຼືອເພື່ອການພັດທະນາທີ່ປະກອບດ້ວຍເງິນກູ້ຢືມ ແລະ ເງິນຊ່ວຍເຫຼືອລ້າ ຈາກຜູ້ໃຫ້ທຶນໃນຮູບແບບສອງຝ່າຍ ແລະ ຫຼາຍຝ່າຍ ເປັນແຫຼ່ງທຶນໜຶ່ງທີ່ສຳຄັນ ແລະ ຈຳເປັນໃຫ້ແກ່ລັດຖະບານ ເພື່ອນຳໃຊ້ເຂົ້າໃນການລົງທຶນຂອງລັດໃນຮູບແບບແຜນງານ ແລະ ໂຄງການ, ປະກອບສ່ວນສຳຄັນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງລັດຖະບານໃນແຕ່ລະໄລຍະ. ສະນັ້ນ, ພວກເຮົາໃນນາມຜູ້ຈັດຕັ້ງປະຕິບັດວຽກງານໂຄງການທີ່ນຳໃຊ້ທຶນຊ່ວຍເຫຼືອເພື່ອການພັດທະນາ ຕ້ອງໄດ້ຮັບປະກັນເຮັດໃຫ້ການຄຸ້ມຄອງ ແລະ ນຳໃຊ້ແຫຼ່ງທຶນດັ່ງກ່າວ ຖືກຕ້ອງຕາມລະບຽບການ ແລະ ເກີດມີປະສິດທິພາບ ແລະ ປະສິດທິຜົນສູງສຸດຕໍ່ການພັດທະນາເສດຖະກິດ ແລະ ສັງຄົມ. ກອງປະຊຸມຄັ້ງນີ້, ກະຊວງການເງິນຜູ້ເຈລະຈາສັນຍາເງິນກູ້ຢືມ ແລະ ຄຸ້ມຄອງການເບີກຖອນບັນດາກະຊວງຂະແໜງການທີ່ເປັນເຈົ້າຂອງໂຄງການ ແລະ ຜູ້ຈັດຕັ້ງປະຕິບັດໂຄງການທີ່ນຳໃຊ້ເງິນກູ້ຢືມ ແລະ ຊ່ວຍເຫຼືອລັດ ຈະໄດ້ມີການປຶກສາຫາລືແລກປ່ຽນບົດຮຽນ ແລະ ປະກອບຄຳຄິດຄຳເຫັນຕໍ່ການຈັດຕັ້ງປະຕິບັດວຽກງານດັ່ງກ່າວ ໃນໄລຍະຜ່ານມາ ເພື່ອນຳໄປປັບປຸງແກ້ໄຂໃນການປະຕິບັດປີ 2026 ເປັນຕົ້ນແມ່ນການປັບປຸງຂັ້ນຕອນໃນການເຮັດວຽກ, ຂອດປະສານງານ, ການຕໍ່ອາຍຸສັນຍາ, ດັດແກ້ສັນຍາ ແລະ ການຈັດສັນຫ່ວງລາຍຈ່າຍຂອງແຜນງານໂຄງການຄືນໃໝ່. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ນະຄອນຫຼວງວຽງຈັນ. ຝ່າຍລາວມີທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ຝ່າຍຈີນມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານ ຢູ ຍຸນສວນ ຮອງຫົວໜ້າສຳນັກງານຈັດພິມຈຳໜ່າຍພາສາຕ່າງປະເທດແຫ່ງຊາດຈີນ, ຄະນະກຳມະການພັກແຂວງຢຸນນານ ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ມວນຊົນເຂົ້າຮ່ວມ. ການສະແດງຄັ້ງນີ້ມີທັງການຟ້ອນ, ຮ້ອງເພງ, ເຕັ້ນລຳ ແລະ ການສະແດງ, ການຫຼິ້ນດົນຕີ ລວມທັງໝົດເກົ້າລາຍການ, ມີຊື່ເອີ້ນວ່າ ລະດູໃບໄມ້ປົ່ງທີ່ສົດໃສ, ບົດເພງແຫ່ງຄວາມເປັນສິລິມົງຄຸນ, ສະຫຼອງບຸນປີໃໝ່ຈີນ ແລະ ໂຊກດີປີໃໝ່, ສຽງນົກຂານຕ້ອນຮັບແສງຕາເວັນໃໝ່, ຟ້ອນນາງແກ້ວ, ສຽງເພງມ່ວນຊື່ນຂອງເສັ້ນທາງມິດຕະພາບ, ຊາຍມ້າ, ເພງຮັກຂອງເຜົ່າອີຊູ, ສະບາຍດີຫຼວງພະບາງ, ລຽງຈູ້, ທັດສະນະຄະຕິທີ່ດີ ແລະ ຄວາມຮັກປຽບດັ່ງສາຍນ້ຳ. ໃນໂອກາດນີ້, ທ່ານ ຄຳມອນ ຈັນທະຈິດ ໄດ້ກ່າວວ່າ, ງານສະແດງໃນຄືນນີ້ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນແໜ້ນແຟ້ນລະຫວ່າງລາວ-ຈີນ. ສິລະປະ ແລະ ວັດທະນະທຳ ແມ່ນສະພານເຊື່ອມໃຈປະຊາຊົນສອງຊາດໃຫ້ໃກ້ຊິດກັນຍິ່ງຂຶ້ນ, ທັງຍັງປະກອບສ່ວນສ້າງສາຍພົວພັນລາວ-ຈີນຕາມທິດທີ່ດີ ແລະ ສ້າງຄູ່ຮ່ວມຊະຕາກຳສອງຊາດນັບມື້ກວ້າງຂວາງຂຶ້ນ. ຂໍໃຫ້ມິດຕະພາບລາວ-ຈີນຮຸ່ງເຮືອງ ແລະ ຍືນຍົງຕະຫຼອດໄປ. ທ່ານນາງ ຟາງ ຫົງ ໄດ້ກ່າວຕື່ມວ່າ, ບຸນກຸດຈີນບໍ່ພຽງແຕ່ແມ່ນຊ່ວງເວລາແຫ່ງການແບ່ງປັນຄວາມເບີກບານມ່ວນຊື່ນ ແລະ ສົ່ງມອບຄວາມຫວັງເທົ່ານັ້ນ, ແຕ່ຍັງເປັນການຊຸກຍູ້ການແລກປ່ຽນທາງວັດທະນະທຳ ແລະ ເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ຂໍໃຫ້ສາຍພົວພັນຈີນລາວກ້າວໜ້າ ແລະ ສ້າງຜົນດີໃຫ້ປະຊາຊົນທັງສອງຝ່າຍ. ໃນປີ 2025 ຜ່ານມາ, ສາທາລະນະລັດປະຊາຊົນຈີນໄດ້ສຳເລັດການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 14 ຢ່າງຮອບດ້ານ ແລະ ກ້າວໜ້າຢ່າງໝັ້ນທ່ຽງໃນເສັ້ນທາງການຫັນເປັນທັນສະໄໝທີ່ມີສີສັນໃໝ່ຂອງຈີນ. ປີ 2026 ແມ່ນປີເລີ່ມຕົ້ນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ຂອງສາທາລະນະລັດປະຊາຊົນຈີນ ແລະ ກໍແມ່ນປີທຳອິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງຮອບດ້ານ. ໃນວັນທີ 10 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ສືບຕໍ່ລົງເຄື່ອນໄຫວໂຄສະນາຫາສຽງ ເພື່ອສະເໜີຕົວກັບບັນດາພະນັກງານ ລັດຖະກອນຢູ່ກະຊວງການເງິນ ແລະ ບໍລິສັດສະຕາໂທລະຄົມ. ຈຸດທີໜຶ່ງ ແມ່ນຢູ່ທີ່ກະຊວງການເງິນ ປະກອບມີຫ້າທ່ານ, ນຳໂດຍທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ນຳເບີ 2, ທ່ານນາງ ດາລານີ ພົມມະວົງສາ ນຳເບີ 7, ທ່ານ ສາລະພິດ ສູນວໍລະວົງ ນຳເບີ 12, ທ່ານ ທະນົງສິດ ເມືອງຈັນ ນຳເບີ 13 ແລະ ທ່ານນາງ ກັນທິນາ ປານອິນຮວນ ນຳເບີ 17 ໄດ້ລົງເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງກັບບັນດາພະນັກງານລັດຖະກອນກະຊວງການເງິນ ໂດຍການຕ້ອນຮັບຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ ພ້ອມດ້ວຍພະນັກງານໃຫ້ກຽດຕ້ອນຮັບຢ່າງພ້ອມພຽງ. ຈຸດທີສອງ ແມ່ນຢູ່ທີ່ບໍລິສັດສະຕາໂທລະຄົມ ປະກອບມີຫ້າທ່ານ, ນຳໂດຍທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນຳເບີ 3, ທ່ານ ວິແກ້ວ ບຸບຜາວັນ ນຳເບີ 8, ທ່ານ ວຽງທອງ ສໍພາບມີໄຊ ນຳເບີ 15, ທ່ານ ສົມບັດ ຈັນທະມາດ ນຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23 ໂດຍການຕ້ອນຮັບຂອງ ພົນຈັດຕະວາ ສຸບັນ ພັນທະວົງ ເລຂາຄະນະພັກຮາກຖານ ຄະນະອຳນວຍການໃຫຍ່ບໍລິສັດສະຕາໂທລະຄົມ ພ້ອມດ້ວຍຄະນະພະແນກການ ຕະຫຼອດຮອດພະນັກງານບໍລິສັດ ໃຫ້ກຽດເຂົ້າຮ່ວມຕ້ອນຮັບຢ່າງພ້ອມພຽງ. ຈາກນັ້ນ, ບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ກໍໄດ້ຜັດປ່ຽນກັນຂຶ້ນລາຍງານສະເໜີຕົວ, ປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວຕາມລຳດັບ ໃຫ້ຜູ້ມີສິດປ່ອນບັດໄດ້ຮັບຊາບ, ພ້ອມທັງໄດ້ແນະນຳວິທີການຂີດບັດເລືອກຕັ້ງໃຫ້ຖືກຕ້ອງຕາມລະບຽບການ. ສຳລັບຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ລົງສະໝັກທັງໝົດ 25 ທ່ານ, ໃນນັ້ນເລືອກເອົາ 19 ທ່ານ. ຈາກນັ້ນ, ບັນດາທ່ານຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ຍັງໄດ້ເນັ້ນໜັກໃຫ້ຜູ້ມີສິດເລືອກຕັ້ງພ້ອມກັນໄປໃຊ້ສິດຂອງຕົນ ເລືອກເອົາສະມາຊິກສະພາແຫ່ງຊາດຢ່າງພ້ອມພຽງ ເພື່ອຮັບປະກັນໃຫ້ການເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ບັນລຸໄດ້ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ທີ 10 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ໄດ້ສືບຕໍ່ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງ ຢູ່ກຸ່ມບ້ານໃຫຍ່ພັດທະນານ້ຳປຸກ ແລະ ກຸ່ມບ້ານໃຫຍ່ພັດທະນາດ່ານຖິ່ນ ເມືອງຫ້ວຍຊາຍ ນຳໂດຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ ນຳເບີ 1 ພ້ອມດ້ວຍຄະນະຜູ້ຮັບສະໝັກປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຈຳນວນ 10 ທ່ານ, ຍິງສາມທ່ານ ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຈຳນວນເຈັດທ່ານ, ຍິງສອງທ່ານ, ມີບັນດາການນຳຂອງແຂວງ, ການນຳເມືອງ, ຄະນະຮັບຜິດຊອບ ແລະ ປະຊາຊົນບັນດາເຜົ່າ ຜູ້ມີສິດປ່ອນບັດເລືອກຕັ້ງເຂົ້າຮ່ວມ. ການລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງໃນຄັ້ງນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ 17 ທ່ານ, ໃນນັ້ນສະມາຊິກສະພາແຫ່ງຊາດ 10 ທ່ານ, ຍິງສາມທ່ານ ແລະ ສະມາຊິກສະພາປະຊາຊົນແຂວງມີເຈັດທ່ານ, ຍິງສອງທ່ານ. ແຕ່ລະທ່ານແມ່ນໄດ້ແນະນຳສະເໜີປະຫວັດການເຄື່ອນໄຫວຂອງຕົນຜ່ານມາໂດຍຫຍໍ້ ແລະ ໄດ້ເຊີນຊວນໃຫ້ປະຊາຊົນລາວບັນດາເຜົ່າຜູ້ມີສິດປ່ອນບັດເລືອກຕັ້ງ ເຂົ້າຮ່ວມປະກອບສ່ວນເຂົ້າໃນການກະກຽມ ແລະ ດຳເນີນການເລືອກຕັ້ງ ໃຫ້ ຫ້ເປັນຂະບວນການຖືເອົາການເລືອກຕັ້ງນີ້ເປັນປາງບຸນໃຫຍ່ຂອງຊາດ ແລະ ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ. ຈົ່ງພ້ອມກັນອອກໄປໃຊ້ສິດປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນຟົດຟື້ນ ແລະ ເຮັດໃຫ້ບັດເລືອກຕັ້ງຄັ້ງນີ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້, ເພື່ອແນໃສ່ຮັບປະກັນໃຫ້ແກ່ການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດໄດ້ຮັບຜົນດີ, ມີຄວາມເປັນເອກະພາບໃນທົ່ວແຂວງ, ທັງຮັບປະກັນການນຳພາຂອງພັກໃຫ້ສອດຄ່ອງກັບລັດຖະທຳມະນູນ, ກົດໝາຍ ແລະ ສະພາບຄວາມເປັນຈິງຂອງແຂວງ, ເພື່ອສຶກສາອົບຮົມໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈແຈ້ງກ່ຽວກັບຄວາມໝາຍຄວາມສຳຄັນຂອງການເລືອກຕັ້ງ, ແນໃສ່ເຊີດຊູລະດັບຄວາມຕື່ນຕົວທາງດ້ານການເມືອງຂອງປະຊາຊົນບັນດາເຜົ່າ ແລະ ຮັບປະກັນການປະຕິບັດສິດເປັນເຈົ້າຂອງປະເທດຊາດຂອງພົນລະເມືອງລາວ ໃນການໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງໃຫ້ຄົບຖ້ວນ, ຖືກຕ້ອງຕາມລະບຽບຫຼັກການ, ເຮັດໃຫ້ຜູ້ມີສິດເລືອກຕັ້ງໄດ້ຮູ້ໄດ້ເຫັນຜູ້ສະໝັກຮັບເລືອກຕັ້ງ ແລະ ກຳໄດ້ຊີວະປະຫວັດ, ຄຸນສົມບັດ, ຄວາມຮູ້ຄວາມສາມາດ, ທັດສະນະ ແລະ ການເຄື່ອນໄຫວວຽກງານຂອງຜູ້ສະໝັກຮັບເລືອກຕັ້ງແລ້ວ, ສາມາດໃຊ້ສິດພື້ນຖານຂອງຕົນເພື່ອເລືອກເອົາບຸກຄົນຜູ້ທີ່ມີມາດຕະຖານເງື່ອນໄຂຖືກຕ້ອງ ແລະ ຄົບຖ້ວນຕາມກົດໝາຍທີ່ກຳນົດໄວ້ ເພື່ອເຂົ້າເປັນຕົວແທນແຫ່ງສິດອຳນາດຂອງປະຊາຊົນຢ່າງແທ້ຈິງ. ບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ຈຳນວນຫ້າທ່ານ ໄດ້ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຕໍ່ພໍ່ແມ່ປະຊາຊົນກຸ່ມໜອງດ້ວງ ໃນຕອນເຊົ້າຂອງວັນທີ 11 ກຸມພາ 2026 ເຊິ່ງເຕົ້າໂຮມຢູ່ທີ່ວັດຈອມໄຕ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂດຍກຸ່ມດັ່ງກ່າວປະກອບມີ 10 ບ້ານຄື ບ້ານໜອງດ້ວງທົ່ງ, ໜອງດ້ວງເໜືອ, ໜອງດ້ວງໃຕ້, ໜອງບົວທອງເໜືອ, ໜອງບົວທອງໃຕ້, ບ້ານດົງນາໂຊກເໜືອ, ດົງນາໂຊກໃຕ້, ບ້ານໂພນຄຳ, ບ້ານປາກທ້າງ ແລະ ບ້ານໂພນສະຫວັດໃຕ້, ເຊິ່ງມີທັງໝົດ 16 ໜ່ວຍເລືອກຕັ້ງ, ມີຜູ້ມີສິດເລືອກຕັ້ງ 15,357 ຄົນ. ການລົງໂຄສະນາຫາສຽງຄັ້ງນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ນຳພາໂດຍທ່ານ ອາດສະພັງທອງ ສີພັນດອນ, ນຳເບີ 2 ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ດາລານີ ພົມມະວົງສາ, ນຳເບີ 7 ກຳມະການປະຈຳຄະນະພັກ, ກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສາລະພິດ ສູນວໍລະວົງ, ນຳເບີ 12 ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ທະນົງສິດ ເມືອງຈັນ, ນຳເບີ 13 ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ທ່ານນາງ ກັນທິນາ ປ້ານອິນຫວນ, ນຳເບີ 17 ກຳມະການໜ່ວຍພັກຮາກຖານ, ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ໂດຍການຕ້ອນຮັບຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ພ້ອມດ້ວຍອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໂອກາດນີ້, ບັນດາຜູ້ສະໝັກໄດ້ຜັດປ່ຽນກັນສະເໜີປະຫວັດການເຄື່ອນໄຫວ ແລະ ວິໄສທັດການພັດທະນາ, ໂດຍເນັ້ນໃສ່ການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ໄປໃຊ້ສິດປ່ອນບັດໃນວັນທີ 22 ກຸມພາ 2026 ນີ້ ຢ່າງພ້ອມພຽງກັນ, ເລືອກເອົາຕົວແທນຜູ້ທີ່ມີຄຸນສົມບັດ, ຄວາມຮູ້, ຄວາມສາມາດ ເພື່ອເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ, ເພື່ອໃຫ້ການເລືອກຕັ້ງຄັ້ງນີ້ມີຄວາມໂປ່ງໃສ ແລະ ເປັນພື້ນຖານໃຫ້ແກ່ການພັດທະນາປະເທດຊາດໃຫ້ຍືນຍົງ. ໂອກາດດັ່ງກ່າວ, ທ່ານ ໄພທູນ ຍອດອຸດົມ ນາຍບ້ານດົງນາໂຊກໃຕ້ ກໍໄດ້ໃຫ້ສຳພາດເຖິງຄວາມພ້ອມຂອງບ້ານ ໃນການກະກຽມໃຫ້ແກ່ການເລືອກຕັ້ງຄັ້ງນີ້ວ່າ. ຂໍລາຍງານສະພາບໂດຍຫຍໍ້, ບ້ານດົງນາໂຊກໃຕ້ມີທັງໝົດ 629 ຄອບຄົວ, ມີ 802 ຫຼັງຄາເຮືອນ, ມີພົນລະເມືອງ 3,433 ຄົນ, ເປັນຍິງ 1,749 ຄົນ ແລະ ຜູ້ມີສິດມາເລືອກຕັ້ງພາຍໃນບ້ານທັງໝົດມີ 2,607 ຄົນ, ເປັນຍິງ 1,433 ຄົນ ແລ້ວກະແບ່ງອອກເປັນສາມຈຸເລືອກຕັ້ງ. ຈຸເລືອກຕັ້ງທີໜຶ່ງແມ່ນຢູ່ດົງນາໂຊກໃຕ້ ມີຄົນເຂົ້າຮ່ວມທັງໝົດ 953 ຄົນ ແລະ ຈຸທີສອງຢູ່ໂຮງຮຽນ ມສ ໜອງດ້ວງ ມີຜູ້ມີສິດໄປເລືອກຕັ້ງຢູ່ 952 ຄົນ ແລະ ຈຸດທີສາມຢູ່ໂຮງຮຽນປະຖົມດົງນາໂຊກ ມີຜູ້ເຂົ້າຮ່ວມເລືອກຕັ້ງ 690 ກວ່າຄົນ. ສະນັ້ນ ບ້ານດົງນາໂຊກໃຕ້ໄດ້ກຽມພ້ອມສະຖານທີ່, ບຸກຄະລາກອນ, ຄະນະກຳມະການ ແລ້ວກະເອກະສານຕ່າງໆ ທາງເມືອງເພິ່ນຈັດສົ່ງໃຫ້ເປັນທີ່ຮຽບຮ້ອຍແລ້ວເນາະ, ລໍຖ້າແຕ່ຮອດວັນທີ 22 ກຸມພາ ທີ່ວ່າພວກເຮົາເປັນມື້ເປີດກອງປະຊຸມປ່ອນບັດເລືອກຕັ້ງ ແມ່ນພວກເຮົາກຽມພ້ອມ 100 ເປີເຊັນ. ຮຽກຮ້ອງໃຫ້ປະຊາຊົນໄປໃຊ້ສິດຂອງຕົວເອງ. ສະນັ້ນ ຂ້າພະເຈົ້າຈຶ່ງຂໍຮຽກຮ້ອງໃຫ້ປະຊາຊົນພາຍໃນທົ່ວປະເທດ ເວົ້າລວມເນາະ, ເວົ້າສະເພາະກໍຄືຢູ່ໃນນະຄອນຫຼວງວຽງຈັນ, ເມືອງສີໂຄດຕະບອງ, ບ້ານດົງນາໂຊກໃຕ້ຂອງພວກເຮົານີ້ ອອກມາໃຊ້ສິດໃຊ້ສຽງຂອງຕົວເອງ ເພື່ອອັນນີ້ມັນເປັນວຽກງານການເມືອງ. 2026 ນຳໂດຍທ່ານ ແກ້ວຈະເລີນ ເຊຍຍິ່ງຢ່າງ ຮອງປະທານກຳມາທິການບັນດາເຜົ່າ ສະມາຊິກສະພາແຫ່ງຊາດຊຸດທີ 9, ດຣ. ນາງ ສິດທິວອນ ຫົງສາຄອນ ຫົວໜ້າອົງການການແດງແຂວງ, ທ່ານນາງ ມະນີຈູ ຢາຈົງວາ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ສຳລັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງເມືອງຮຸນ ນຳໂດຍທ່ານ ສົມດີ ເຕັງເບຍຈື ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານນາງ ສີວັນ ທະວີໄຊ ຮອງຫົວໜ້າຫ້ອງວ່າການແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4 ດຣ. ດາລຸນນີ ຈວງເທວີ ຮອງຫົວໜ້າຫ້ອງການສາທາລະນະສຸກເມືອງ. ໃນພິທີຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງເມືອງຮຸນ ໄດ້ຜັດປ່ຽນກັນນຳສະເໜີປະຫວັດການເຄື່ອນໄຫວໃນແຕ່ລະໄລຍະ, ພ້ອມທັງຍົກໃຫ້ເຫັນຄວາມໝາຍຄວາມສຳຄັນ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດ ເພື່ອເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນ ປະຕິບັດສິດ, ອຳນາດຂອງປະຊາຊົນຢູ່ສະພາແຫ່ງຊາດ, ເພື່ອສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງ ໄດ້ພົບປະ ແລະ ແລກປ່ຽນຄຳເຫັນເຊິ່ງກັນແລະກັນ, ເພື່ອໃຫ້ຜູ້ມີສິດເລືອກຕັ້ງຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີຜູ້ທີ່ເໝາະສົມກວ່າ ເປັນຕົວແທນຂອງຕົນຢູ່ໃນສະພາແຫ່ງຊາດ. ນະຄອນຫຼວງວຽງຈັນມີຈຳນວນຜູ້ມີສິດເລືອກຕັ້ງທັງໝົດ 656,574 ຄົນ, ມີໜ່ວຍປ່ອນບັດຈຳນວນ 798 ໜ່ວຍ, ໃນນີ້ຢູ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ 59 ໜ່ວຍ ແລະ ໜ່ວຍເຄື່ອນທີ່ 8 ໜ່ວຍ, ມີຜູ້ມີສິດເລືອກຕັ້ງຢູ່ຕ່າງປະເທດ 23,349 ຄົນ ແລະ ມີໜ່ວຍປ່ອນບັດ 41 ໜ່ວຍ. ປັດຈຸບັນບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແມ່ນກຳລັງລົງໂຄສະນາຫາສຽງຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ຂັ້ນກະຊວງ, ອົງການ ແລະ ບັນດາເມືອງຕ່າງໆ. ເພື່ອຮັບປະກັນໃຫ້ແກ່ການເລືອກຕັ້ງບັນລຸຜົນສຳເລັດຕາມສີ່ຄາດໝາຍ, ຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນໄດ້ວາງຄາດໝາຍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ ແລະ ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ພ້ອມນີ້ກໍຈະໄດ້ດຳເນີນການໂຄສະນາເຜີຍແຜ່ ເຊື່ອມຊຶມວຽກງານເລືອກຕັ້ງ ເພື່ອເຮັດໃຫ້ວັນທີ 22 ກຸມພາ 2026 ນີ້ ເປັນປາງບຸນໃຫຍ່ຂອງຊາວນະຄອນຫຼວງວຽງຈັນ ໃນການໄປໃຊ້ສິດເລືອກຕັ້ງ. ມາຮອດປັດຈຸບັນນີ້, ນະຄອນຫຼວງວຽງຈັນໄດ້ມີຄວາມພ້ອມທາງດ້ານພື້ນຖານທີ່ໜັກແໜ້ນ ເພື່ອກ້າວເຂົ້າສູ່ບັນຍາກາດໃນການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃນວັນທີ 22 ກຸມພາທີ່ຈະມາເຖິງນີ້ ຢ່າງມີປະສິດທິພາບ ແລະ ປະສິດທິຜົນ, ລວມທັງຮັບປະກັນໄດ້ທາງດ້ານຫຼັກການພື້ນຖານທີ່ກຳນົດ. ເຊີນຊວນທຸກທ່ານປະຊາຊົນຊາວນະຄອນຫຼວງວຽງຈັນ ແລະ ຊາວລາວທົ່ວປະເທດ ທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງຮ່ວມແຮງຮ່ວມໃຈກັນ ເປັນປຶກແຜ່ນແໜ້ນໜາ ພ້ອມກັນເຂົ້າຮ່ວມຂະບວນການຄັ້ງນີ້ ແລະ ພ້ອມກັນອອກໄປໃຊ້ສິດພັນທະຂອງຕົນຢ່າງເຕັມສ່ວນ ເພື່ອຄັດເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ຕາມລັດຖະທຳມະນູນ ແລະ ກົດໝາຍກຳນົດໄວ້. ກ່ອນອື່ນຢາກຈະໃຫ້ທ່ານຜູ້ຊົມເຂົ້າໃຈກ່ອນວ່າ ກ່ອນເລືອກຕັ້ງຢູ່ ສປປ ລາວ ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ແມ່ນເປັນການເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ຫຼື ສສຊ ແລະ ເລືອກຕັ້ງເອົາສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຫຼື ສສຂ. ດັ່ງນັ້ນ, ເວລາໄປໃຊ້ສິດໃນການລົງຄະແນນສຽງ ຈຶ່ງຈະໄດ້ມີການລົງຄະແນນສຽງຢູ່ສອງໃບຄື ເລືອກ ສສຊ ແລະ ເລືອກ ສສຂ. ເຊິ່ງກ່ອນອື່ນໝົດ, ເມື່ອຜູ້ໃຊ້ສິດເລືອກຕັ້ງໄປຮອດໜ່ວຍເລືອກຕັ້ງ, ກ່ອນອື່ນແມ່ນຕ້ອງໄດ້ສະເໜີຕົວ ແລະ ແຈ້ງໃບຢັ້ງຢືນຕໍ່ຄະນະຮັບຜິດຊອບໜ່ວຍບ່ອນບັດເລືອກຕັ້ງ ເພື່ອຮັບເອົາບັດລົງຄະແນນສຽງໃນສອງປະເພດຄື ບັດຄະແນນສຽງເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ບັດຄະແນນສຽງເລືອກຕັ້ງເອົາສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍພາຍໃນບັດລົງຄະແນນສຽງທັງສອງໃບ ແມ່ນຈະມີລາຍຊື່ຜູ້ຮັບສະໝັກເລືອກຕັ້ງເປັນ ສສຊ ແລະ ສສຂ ປະຈຳເຂດຕາມລຳດັບ. ສ່ວນວິທີການຂີດບັດລົງຄະແນນສຽງ, ຖ້າຫາກບໍ່ເລືອກເອົາຜູ້ໃດຜູ້ໜຶ່ງໃນບັດຄະແນນສຽງ, ແມ່ນໃຫ້ໃຊ້ບິກຂີດຍາວ ແຕ່ນ້ຳເບີຈົນສຸດຊື່ ແລະ ນາມສະກຸນຂອງຜູ້ນັ້ນໄປທາງຂວາງ ຕາມທີ່ເຫັນໃນພາບ. ຍົກຕົວຢ່າງ, ສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຄັ້ງນີ້ມີຜູ້ສະໝັກ 25 ທ່ານ, ແຕ່ຈະເລືອກເອົາ 19 ທ່ານ. ນັ້ນສະແດງວ່າ ຜູ້ໄປໃຊ້ສິດເລືອກຕັ້ງຕ້ອງຂີດລາຍຊື່ອອກຈຳນວນຫົກທ່ານ ແລະ ຈົ່ງໄວ້ 19 ທ່ານ. ສ່ວນສະມາຊິກສະພາປະຊາຊົນຂັ້ນແຂວງກໍປະຕິບັດເຊັ່ນດຽວກັນ, ແຕ່ຂຶ້ນກັບວ່າເຮົາອາໄສຢູ່ເມືອງໃດ. ຍົກຕົວຢ່າງ, ເມືອງຈັນທະບູລີ ນະຄອນຫຼວງວຽງຈັນ ມີຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນເຈັດທ່ານ, ເລືອກເອົາຫ້າທ່ານ. ນັ້ນສະແດງວ່າ ຜູ້ໃຊ້ສິດເລືອກຕັ້ງພາຍໃນເມືອງນີ້ຕ້ອງຂີດລາຍຊື່ອອກຈຳນວນສອງທ່ານ ແລະ ຈົ່ງໄວ້ຫ້າທ່ານ. ໃນນີ້, ການລົງຄະແນນສຽງແມ່ນຫ້າມຂີດໝາຍຕິກ, ຂີດໝາຍກາ ແລະ ຂີດເປິເປື້ອນ. ໃຫ້ທຸກທ່ານຂີດຍາວແຕ່ເລກລຳດັບຮອດນາມສະກຸນເທົ່ານັ້ນ. ຖ້າເຮົາຂີດຜິດ, ນັ້ນສະແດງວ່າບັດນັ້ນເປັນບັດຕາຍ. ເຮົາຕ້ອງສົ່ງບັດທີ່ຂີດຜິດນັ້ນຄືນໃຫ້ຄະນະຮັບຜິດຊອບ, ແລ້ວໄປຂໍບັດລົງຄະແນນເລືອກຕັ້ງໃບໃໝ່ນຳຄະນະກຳມະການເລືອກຕັ້ງ. ໂດຍຫຼັງຈາກນັ້ນ, ແມ່ນໃຫ້ນຳບັດທັງສອງແບບໄປປ່ອນລົງໃສ່ຫີບໃຫ້ຖືກຕ້ອງ. ບັດລົງຄະແນນສຽງເລືອກສະມາຊິກສະພາແຫ່ງຊາດ ໃຫ້ປ່ອນໃສ່ຫີບສະມາຊິກສະພາແຫ່ງຊາດ, ສ່ວນບັດລົງຄະແນນສຽງເລືອກສະມາຊິກສະພາຂັ້ນແຂວງ ກໍໃຫ້ນຳໄປປ່ອນໃສ່ຫີບຂອງສະມາຊິກສະພາປະຊາຊົນຂັ້ນແຂວງ ເພື່ອໃຫ້ການລົງຄະແນນສຽງເລືອກຕັ້ງຖືກຕ້ອງ. ປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສາລະວັນ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 4 ນ້ຳເບີ 2 ໄດ້ສະແດງຄວາມຮູ້ສຶກພາກພູມໃຈ ແລະ ດີໃຈ ທີ່ພໍ່ແມ່ປະຊາຊົນໃຫ້ການຕ້ອນຮັບຢ່າງອົບອຸ່ນ, ຮັບຟັງການນຳສະເໜີສື່ປະຫວັດການເຄື່ອນໄຫວໃນແຕ່ລະໄລຍະ, ໜ້າທີ່ຄວາມຮັບຜິດຊອບຢ່າງຕັ້ງໃຈ ແລະ ເປັນໂອກາດທີ່ດີທີ່ໄດ້ມາຮັບຟັງຄຳສະເໜີຕ່າງໆຈາກປະຊາຊົນ, ຮັບຮູ້ໄດ້ເຖິງຄວາມມຸ່ງຫວັງ, ຄວາມປາດຖະໜາໃນການພັດທະນາຊີວິດການເປັນຢູ່, ການພັດທະນາເສດຖະກິດຄອບຄົວ, ບ້ານກໍຄືເມືອງໃຫ້ເຂັ້ມແຂງກ້າວໄປ. ການລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເປັນກຽດອັນໜຶ່ງທີ່ມີຄວາມໝາຍຄວາມສຳຄັນ ຍ້ອນວ່າເປັນຕົວແທນ, ເປັນກະບອກສຽງໃຫ້ແກ່ປະຊາຊົນ ນຳເອົາຄຳສະເໜີ, ແນວຄິດຈິດໃຈ ແລະ ຄວາມຂັດຂ້ອງໝອງໃຈຕ່າງໆ ສະເໜີຕໍ່ກັບພາກສ່ວນລັດຖະບານ ເພື່ອນຳໄປສະເໜີຕໍ່ສະພາແຫ່ງຊາດອັນຊົງກຽດ ໄດ້ຄົ້ນຄວ້າພິຈາລະນາ ເປັນການສືບຕໍ່ປັບປຸງ ບູລະນະລະບອບປະຊາທິປະໄຕປະຊາຊົນ ຈາກປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ປັບປຸງດ້ານການຄຸ້ມຄອງລັດ, ຄຸ້ມຄອງສັງຄົມ ດ້ວຍກົດໝາຍໃຫ້ມີປະສິດທິພາບ, ປະສິດທິຜົນ, ເຊິ່ງກໍແມ່ນໜ້າທີ່ຕົ້ນຕໍທີ່ສຳຄັນຂອງສະມາຊິກສະພາແຫ່ງຊາດ. ທ່ານກ່າວວ່າ ຖ້າໄດ້ຮັບຄວາມໄວ້ວາງໃຈຈາກປະຊາຊົນໃຫ້ເປັນສະມາຊິກສະພາແຫ່ງຊາດຊຸດທີ 10 ຈະສຸມໃສ່ຂົນຂວາຍບຸກບືນ ເພື່ອຍາດເອົາການຮ່ວມມື, ຍາດແຍ່ງເອົາການຊ່ວຍເຫຼືອ ແລະ ຊຸກຍູ້ຜັກດັນນະໂຍບາຍ ແລະ ແນວທາງພັດທະນາທີ່ສອດຄ່ອງກັບຄວາມເປັນຈິງຂອງທ້ອງຖິ່ນ, ເວົ້າສະເພາະກໍຄືແຂວງສາລະວັນ. ປະລິນຍາເອກ ດາວວົງ ພອນແກ້ວ ໃນນາມປະທານຄະນະກຳມະການເລືອກຕັ້ງຂັ້ນແຂວງສາລະວັນ ໄດ້ສະແດງຄວາມຮູ້ສຶກດີໃຈ ແລະ ຊົມເຊີຍແຕ່ລະຄະນະຮັບຜິດຊອບບັດເລືອກຕັ້ງຂັ້ນແຂວງ, ເມືອງ ກໍຄືແຂວງທີ່ໄດ້ເອົາໃຈໃສ່ຂຸ້ນຂ້ຽວໃນການກະກຽມບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຄັ້ງນີ້ ເປັນຂະບວນຟົດຟື້ນ ເພື່ອແນໃສ່ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້ 400 ສ່ວນຮ້ອຍ. ນອກນັ້ນ, ພໍ່ແມ່ປະຊາຊົນກໍໃຫ້ຄວາມສົນໃຈ, ມີຄວາມກະຕືລືລົ້ນ ແລະ ຈິງໃຈທີ່ຈະມາໃຊ້ສິດໃຊ້ສຽງວັນເລືອກຕັ້ງ, ສະແດງອອກໃຫ້ເຫັນໃນການເຂົ້າຮ່ວມຮັບຟັງການນຳສະເໜີໂຕຂອງບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດທັງໝົດ 14 ທ່ານ ໃນແຕ່ລະຈຸດແຕ່ລະບ້ານແມ່ນມີຈຳນວນຫຼາຍ, ຄຽງຄູ່ກັບການສ້າງຂະບວນການຕິດປ້າຍຢາຍຄຳຂວັນ, ຕິດຮູບພາບຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຕາມຈຸດຕ່າງໆ, ການໂຄສະນາຜ່ານສື່ຢ່າງເປັນຂະບວນກວ້າງຂວາງ. ຫົວໜ້າສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ, ຄະນະອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການລະດັບຊາດ ມີທ່ານ ນວນຕາ ແກ້ ກ້ວນາວົງ ຫົວໜ້າຄະນະໂຄສະນາອົບຮົມແຂວງ, ຮອງຫົວໜ້າກຳມະການອະນຸໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍຂັ້ນແຂວງ, ພ້ອມດ້ວຍບັນດາທ່ານໃນຄະນະກຳມະການບ້ານເລືອກຕັ້ງຂັ້ນເມືອງເຂົ້າຮ່ວມ. ທ່ານ ວິໄລ ພົມມະຈັກ ປະທານຄະນະກຳມະການປົກຄອງເມືອງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ລາຍງານການກະກຽມຄວາມພ້ອມຮອບດ້ານບ້ານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຊຶ່ງໄດ້ຈັດຕັ້ງປະຕິບັດຕາມແຜນດຳເນີນງານໃນສີ່ບາດກ້າວ. ໃນທົ່ວເມືອງເຊບັ້ງໄຟມີ 45 ບ້ານ, ກຳນົດເອົາ 24 ໜ່ວຍປ່ອນບັດເລືອກຕັ້ງ, ຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 20,011 ຄົນ, ຍິງ 10,125 ຄົນ. ຈາກນັ້ນ, ທ່ານ ວິລະພັນ ສິລິທຳ ໄດ້ມີຄຳເຫັນໃນບ້ານເລືອກຕັ້ງຊຸດນີ້ ແມ່ນມີຄວາມໝາຍຄວາມສຳຄັນຫຼາຍ, ເພາະຖືເປັນປາງບຸນໃຫຍ່ທີ່ສຳຄັນຂອງຊາດ. ສະນັ້ນ, ເພື່ອປຸກລະດົມໂຄສະນາໃຫ້ປະຊາຊົນມີສະຕິຕື່ນຕົວ, ໄດ້ໃຊ້ສິດໃຊ້ສຽງຂອງຕົນຢ່າງເຕັມສ່ວນ, ເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເຂົ້າໄປເຮັດວຽກໃນສະພາ ເພື່ອຄົ້ນຄວ້າພິຈາລະນາບັນຫາຕ່າງໆ, ພ້ອມທັງການເກັບກຳຂໍ້ມູນ, ການນຳເອົາເອກະສານກ່ຽວກັບການລົງເຜີຍແຜ່ໃຫ້ປະຊາຊົນເຂົ້າໃຈຈະແຈ້ງ. ກອງປະຊຸມບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນ ແລະ ຍັງມີຄຳຖາມເຈາະຈີ້ມ ເພື່ອຮັບປະກັນໃຫ້ການເຄື່ອນໄຫວວຽກງານສຳເລັດຕາມແຜນການທີ່ໄດ້ວາງໄວ້ຢ່າງມີປະສິດທິພາບ, ປະສິດທິຜົນ ແລະ ເຮັດໃຫ້ບ້ານເລືອກຕັ້ງຄັ້ງນີ້ສຳເລັດຕາມລະດັບຄາດໝາຍ, ບັນລຸໄດ້ 400 ສ່ວນຮ້ອຍ ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ, ນຳພາວຽກງານເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100 ສ່ວນຮ້ອຍ. ຈາກນັ້ນຍັງໄດ້ລົງໄປຕິດຕາມເບິ່ງສະຖານທີ່ປ່ອນບັດຢູ່ຈຸດປ່ອນບັດບ້ານຕຶງ ໃນການກະກຽມຄວາມພ້ອມໃນບ້ານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມໃຫຍ່ຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຫົວພັນ ເພື່ອຈັດຕັ້ງປະຕິບັດຕາມບົດບັນທຶກຂໍ້ຕົກລົງລະຫວ່າງອົງການອາຫານໂລກ ແລະ ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ ກ່ຽວກັບໂຄງການສົ່ງເສີມການຜະລິດກະສິກຳໃຫ້ແກ່ແມ່ຍິງ ພາຍໃຕ້ການເປັນປະທານຮ່ວມຂອງປະລິນຍາເອກ ບຸນວິໄຊ ກົງປາລີ ປະທານຄະນະກຳມະການປົກຄອງແຂວງຫົວພັນ, ມີປະລິນຍາເອກ ອານົງສອນ ພົມມະຈັນ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ, ທ່ານ ບຸນພອນ ບຸດພະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫົວພັນ, ຜູ້ຊີ້ນຳໂຄງການສົ່ງເສີມການຜະລິດກະສິກຳໃຫ້ແກ່ແມ່ຍິງ, ທ່ານນາງ ມາລິກາ ຄູເດີລຽນ ຫົວໜ້າແຜນການອົງການອາຫານໂລກ ຕາງໜ້າຜູ້ໃຫ້ທຶນຈາກລັດຖະບານໄອແລນ, ອົງການອາຫານໂລກໃນ ສປປ ລາວ ພ້ອມດ້ວຍທີມງານຈາກສູນກາງ, ຜູ້ຕາງໜ້າການນຳຂັ້ນແຂວງ ແລະ ການນຳສອງເມືອງເປົ້າໝາຍ, ຕະຫຼອດຮອດພະນັກງານວິຊາການເຂົ້າຮ່ວມນຳ. ໂຄງການດັ່ງກ່າວໄດ້ເລີ່ມຈັດຕັ້ງປະຕິບັດໃນເດືອນມິຖຸນາ 2025 ຫາເດືອນມິຖຸນາ 2028 ໃຫ້ສຳເລັດ. ທຶນໃນການສົ່ງເສີມກະສິກຳມີ 1,200,000 ກວ່າຢູໂຣ, ປະກອບມີສອງເມືອງເປົ້າໝາຍຄື ເມືອງຊຳໃຕ້ ແລະ ເມືອງຊອນ ແຂວງຫົວພັນ, ເຊິ່ງກວມເອົາ 12 ບ້ານຂອງເມືອງຊຳໃຕ້ ແລະ 11 ບ້ານຂອງເມືອງຊອນ, ລວມ 23 ບ້ານ. ກອງປະຊຸມໃນຄັ້ງນີ້ເພື່ອເພີ່ມຄວາມສາມາດໃນການຄ້ຳປະກັນທາງດ້ານສະບຽງອາຫານ ແລະ ໂພຊະນາການໃນກຸ່ມແມ່ຍິງທີ່ມີຄວາມບອບບາງ ໃຫ້ມີຄວາມທົນທານຕໍ່ສະພາບການປ່ຽນແປງດິນຟ້າອາກາດ, ໂດຍສະເພາະເນັ້ນໃສ່ບັນດາບ້ານເປົ້າໝາຍທີ່ມີຄວາມສ່ຽງຕໍ່ໄພພິບັດ ແລະ ສຸມໃສ່ສ້າງຄວາມເຂັ້ມແຂງໃນການປັບຕົວທາງດ້ານກະສິກຳ ແລະ ການຄຸ້ມຄອງໄພພິບັດໃນຊຸມຊົນ. ພ້ອມນັ້ນຍັງໄດ້ນຳສະເໜີສະພາບລວມຂອງໂຄງການ, ຈຸດປະສົງ, ເປົ້າໝາຍ, ຜົນໄດ້ຮັບ, ກິດຈະກຳ, ແຜນວຽກຂອງໂຄງການ, ເງື່ອນໄຂການຄັດເລືອກຜູ້ໄດ້ຮັບຜົນປະໂຫຍດ ແລະ ນຳສະເໜີແຜນ 6 ເດືອນຕົ້ນປີ ໃນການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ ໃຫ້ບັນດາຄະນະຮັບຜິດຊອບຂອງແຕ່ລະພາກສ່ວນໃນການຄຸ້ມຄອງໂຄງການສຳເລັດຜົນຕາມຈຸດປະສົງເປົ້າໝາຍຂອງໂຄງການ. ນອກນັ້ນຍັງໄດ້ປຶກສາຫາລືວຽກງານຕ່າງໆທີ່ກ່ຽວຂ້ອງກັບກິດຈະກຳຂອງໂຄງການຕື່ມອີກ. ກິດຈະກຳຂອງໂຄງການໂດຍສຸມໃສ່ສີ່ຂົງເຂດເປັນຕົ້ນ ການສົ່ງເສີມ ແລະ ປັບປຸງທາງດ້ານພຶດຕິກຳ, ເພີ່ມທະວີການຄ້ຳປະກັນທາງດ້ານສະບຽງອາຫານ ແລະ ໂພຊະນາການຂອງບ້ານເປົ້າໝາຍ, ສຸມໃສ່ການຜະລິດກະສິກຳທີ່ມີຄວາມທົນທານຕໍ່ການປ່ຽນແປງຂອງດິນຟ້າອາກາດ ເພື່ອສ້າງຄວາມເຂັ້ມແຂງໃນການຄຸ້ມຄອງຄວາມ ມສ່ຽງໄພພິບັດໃນຊຸມຊົນ, ການສະໜັບສະໜູນໃຫ້ຊາວກະສິກອນຂະໜາດນ້ອຍທີ່ເປັນແມ່ຍິງສາມາດເຂົ້າເຖິງຂໍ້ມູນທາງດ້ານການເງິນຮັບໃຊ້ເຂົ້າໃນການຜະລິດກະສິກຳໃນລະດູຝົນ ແລະ ລະດູແລ້ງ, ເພື່ອເຮັດໃຫ້ການດຳເນີນກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນ ແລະ ສ້າງຄວາມເຂັ້ມແຂງໃນການຜະລິດກະສິກຳ ແລະ ຄ້ຳປະກັນທາງດ້ານສະບຽງອາຫານ, ສົ່ງເສີມໂພຊະນາການໃຫ້ຊາວກະສິກອນທີ່ເປັນແມ່ຍິງ ພາຍໃຕ້ການສະໜັບສະໜູນຂອງໂຄງການ. ພິທີຈັດຂຶ້ນໃນວັນທີ 12 ກຸມພາ 2026 ໂດຍການເປັນປະທານຮ່ວມຂອງທ່ານ ສີທອງ ທັນຂັນຕິ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ແຂວງອຸດົມໄຊ, ທ່ານ ໄກ່ອຳພອນ ພົມມາລີ ຮອງຜູ້ອຳນວຍການວິທະຍາໄລເຕັກນິກວິຊາຊີບແບບປະສົມ ແຂວງອຸດົມໄຊ, ມີທ່ານ ຊາຍທະວີ ໄຊວົງມະນີ ຜູ້ປະສານງານໂຄງການ VTEWS ປະຈຳແຂວງອຸດົມໄຊ, ພ້ອມດ້ວຍແຂກຖືກເຊີນ, ພາກສ່ວນກ່ຽວຂ້ອງ, ຜູ້ໃຫ້ຄຳປຶກສາ ແລະ ສຳມະນາກອນເຂົ້າຮ່ວມ. ຜົນສຳເລັດຂອງວົງຈອນການໃຫ້ຄຳປຶກສາ ການມີວຽກເຮັດງານທຳຊຸດທີ 4 ເຊິ່ງເປັນກິດຈະກຳໃນອົງປະກອບ 2 ຂອງໂຄງການ VTEWS ໂດຍເລີ່ມດຳເນີນມາແຕ່ເດືອນມີນາ 2025 ແລະ ຄັດເລືອກກຸ່ມເປົ້າໝາຍຈາກ 30 ບ້ານ ໃນເຂດເທດສະບານເມືອງໄຊ ໃນໄລຍະເດືອນມີນາ ຫາເມສາ 2025 ແລະ ເລີ່ມຈັດກິດຈະກຳໃຫ້ຄຳປຶກສາແບບກຸ່ມໃນວັນທີ 4 ມິຖຸນາ 2025. ໃນເບື້ອງຕົ້ນ ມີຜູ້ຜ່ານການຄັດເລືອກ 90 ຄົນ ແລະ ປັດຈຸບັນເຫຼືອ 82 ຄົນ, ໃນນັ້ນຍິງ 46 ຄົນ. ຜູ້ເຂົ້າຮ່ວມໄດ້ເລືອກຮຽນ 15 ສາຂາອາຊີບ, ໂດຍສາຂາທີ່ໄດ້ຮັບຄວາມນິຍົມສູງສຸດ ປະກອບມີອາຊີບຂັບລົດ, ອາຊີບເສີມສວຍ ແລະ ອາຊີບຕັດຫຍິບ. ການຝຶກວິຊາຊີບດຳເນີນຢູ່ 32 ສະຖານປະກອບການ ໃນໄລຍະ 12 ອາທິດ, ເລີ່ມແຕ່ວັນທີ 3 ພະຈິກ 2025 ຫາວັນທີ 23 ມັງກອນ 2026. ວົງຈອນການໃຫ້ຄຳປຶກສາ ແລະ ສະໜັບສະໜູນການມີວຽກເຮັດງານທຳ ປະກອບດ້ວຍແປດໂມດູນ ແລະ ຈັດຝຶກອົບຮົມຫ້າຄັ້ງ. ພາຍຫຼັງສຳເລັດການຝຶກອົບຮົມ, ຜູ້ໃຫ້ຄຳປຶກສາໄດ້ຈັດກິດຈະກຳກຸ່ມກັບຜູ້ເຂົ້າຮ່ວມລວມ 30 ຄັ້ງ ແລະ ສຳເລັດກິດຈະກຳທັງໝົດໃນວັນທີ 6 ກຸມພາ 2026 ເພື່ອພັດທະນາທັກສະວິຊາຊີບທີ່ສອດຄ່ອງກັບຄວາມຕ້ອງການຕະຫຼາດແຮງງານໃຫ້ແກ່ຊາວໜຸ່ມຜູ້ດ້ອຍໂອກາດ ທັງເຂດຊົນນະບົດ ແລະ ເຂດເທດສະບານ ເພື່ອໃຫ້ມີອາຊີບທີ່ໝັ້ນຄົງ ແລະ ສາມາດສ້າງລາຍຮັບໃຫ້ຄອບຄົວ. ໃນໂອກາດນີ້ ໄດ້ມີການມອບໃບຢັ້ງຢືນໃຫ້ແກ່ຜູ້ທີ່ສຳເລັດການຝຶກອົບຮົມຕື່ມອີກ.